ເລົ່າເລື່ອງຫຼອນຕອນເອີ້ນຂຶ້ນລົດ. ເລື່ອງນີ້ເກີດຂຶ້ນຕອນຂ້ອຍປະມານອາຍຸ 15 ປີ. ຂ້ອຍຢູ່ທີ່ແຂວງວຽງຈັນກັບພໍ່ແມ່. ມື້ໜຶ່ງຂ້ອຍຕ້ອງໄປງານສົບກັບພໍ່ແມ່ທີ່ປາກຊັນ ແຂວງບໍລິຄຳໄຊ. ເປັນງານສົບຂອງໃຜທີ່ຂ້ອຍບໍ່ຮູ້ຈັກ, ແຕ່ເປັນຄົນຮູ້ຈັກຂອງພີ່ນ້ອງ, ເຊິ່ງເດີນທາງໄປດ້ວຍລົດສອງຄັນ, ເຊິ່ງເປັນລົດກະບະທັງຄູ່. ຕອນຂາໄປ, ຂ້ອຍນັ່ງລົດພໍ່ໄປ. ດ້ວຍຄວາມຍັງເປັນເດັກນ້ອຍ, ຂ້ອຍເລີຍນອນໄປຕະຫຼອດທາງ, ຄືໄປຕື່ນອີກເທື່ອໜຶ່ງທີ່ເຮືອນແມ່ເຖົ້າທີ່ບ້ານແຫ່ງໜຶ່ງ, ເພາະຕ້ອງໄດ້ແວ່ມາຮັບພີ່ນ້ອງ ແລະ ເລີຍຖືໂອກາດມາຢ້ຽມຢາມນອນຄ້າງຄືນໜຶ່ງຄືນ. ເຊົ້າມື້ຕໍ່ມາກໍອອກເດີນທາງໄປແຂວງບໍລິຄຳໄຊ. ພໍຮອດເຮືອນຜູ້ເສຍຊີວິດ, ທຸກຄົນກໍຊ່ວຍກັນຈັດງານຕາມປົກກະຕິ. ຕອນແລງກໍເຮັດອາຫານໃຫ້ແຂກທີ່ມາຮ່ວມງານສົບ, ຈົນຮອດເວລາປະມານ 10 ໂມງກາງຄືນ, ແມ່ກໍຂໍໂຕກັບກ່ອນ, ແຕ່ພໍ່ຍັງກັບບໍ່ໄດ້ ເພາະພໍ່ເຖົ້າຍັງກິນເຫຼົ້າກັບພວກລຸງໆອີກສອງຄົນ. ພໍ່ບອກໃຫ້ແມ່ກັບໄປກ່ອນຄັນໜຶ່ງ, ພາພີ່ນ້ອງຄົນອື່ນໆກັບໄປນຳ. ແລ້ວດ້ວຍຄວາມທີ່ຂ້ອຍມາກັບພໍ່, ເລີຍຂໍກັບໄປພ້ອມພໍ່ແທນ. ຂ້ອຍກໍນັ່ງຫຼິ້ນຕາມປະສາໄວເດັກ, ຈົນເວລາຜ່ານໄປເກືອບຈະທ່ຽງຄືນກວ່າໆ. ພໍ່ເຖົ້າກັບລຸງທີ່ກຳລັງເມົາໄດ້ທີ່ ກໍເກັບຂອງເພື່ອກຽມໂຕກັບແລ້ວ. ຂ້ອຍກໍຂຶ້ນໄປນັ່ງລໍຖ້າເພິ່ນເທິງລົດກ່ອນ, ແລ້ວຫັນຫຼັງໄປເບິ່ງຫຼັງກະບະ, ເຫັນພໍ່ເຖົ້າຂຶ້ນມາເທິງກະບະຫຼັງເປັນຄົນທຳອິດ, ແລ້ວຫັນໄປເອີ້ນພວກລຸງໆວ່າ ເຮັດຫຍັງຢູ່ ຄືຊ້າແທ້, ຟ້າວຂຶ້ນລົດມາກັນໃຫ້ໝົດ, ຈະໄດ້ກັບບ້ານ. ຕອນນັ້ນສິ່ງທີ່ຂ້ອຍເຫັນຄື ມີລຸງຂ້ອຍສອງຄົນ ແລະ ໃຜກໍບໍ່ຮູ້ຂຶ້ນມາຕາມຫຼັງມານຳອີກສອງຄົນ, ລວມເປັນຫ້າຄົນ. ຢູ່ທີ່ກະບະຫຼັງ ຂ້ອຍກໍບໍ່ໄດ້ເອະໃຈຫຍັງ, ຄິດວ່າອາດຈະເປັນຍາດຫ່າງໆນີ້ລະ ທີ່ກັບບໍ່ທັນລົດຄັນທຳອິດ. ແລ້ວພໍ່ຂ້ອຍກໍຂຶ້ນມາຂັບລົດອອກໄປ, ໂດຍທີ່ຂ້ອຍກໍຫຼັບຕາມເຄີຍ. ຂ້ອຍຕື່ນມາອີກເທື່ອໜຶ່ງກໍເພາະປວດຍ່ຽວ, ບໍ່ຮູ້ວ່າຮອດໃສແລ້ວ, ຮູ້ແຕ່ວ່າສອງຂ້າງທາງມີແຕ່ປ່າ, ມີຫຍ້າຂຶ້ນສູງຫຼາຍ ແລະ ເກືອບຈະບໍ່ມີເຮືອນຄົນ ຫຼື ປ້ຳນ້ຳມັນເລີຍ. ຂ້ອຍເລີຍບອກໃຫ້ພໍ່ຈອດຂ້າງທາງກ່ອນ. ພໍ່ຂ້ອຍຈອດໃຫ້ ແລ້ວລາວກໍບອກໃຫ້ຂ້ອຍຂໍເຈົ້າຖິ່ນເຈົ້າຖານກ່ອນເດີ້, ກ່ອນຍ່ຽວ. ພໍຂ້ອຍລົງປຸບ ຫຼຽວໄປທາງກະບະຫຼັງ ເຫັນພໍ່ເຖົ້າກັບລຸງໆ ກໍລົງມາຍ່ຽວນຳ. ແຕ່ຕອນນີ້ຂ້ອຍເຫັນມີແຕ່ສາມຄົນ, ຂ້ອຍກໍເລີ່ມແປກໃຈ, ແຕ່ກໍບໍ່ໄດ້ຖາມ. ພໍຍ່ຽວແລ້ວກໍຂຶ້ນລົດ. ຂ້ອຍໄດ້ຍິນສຽງພໍ່ເຖົ້າເອີ້ນ, ເອີຍ, ຍ່ຽວມາຄືດົນແທ້, ມັນດົນແລ້ວ, ຟ້າວມາຂຶ້ນລົດເລີຍ, ຈະໄດ້ໄປຕໍ່. ຂ້ອຍຫັນໄປເບິ່ງທີ່ຫຼັງກະບະ, ປາກົດວ່າມີຄົນທະຍອຍຂຶ້ນມາຈາກໃສຕໍ່ໃສບໍ່ຮູ້ ເກືອບ 10 ຄົນໄດ້ ແລະ ສອງຄົນກ່ອນໜ້ານີ້ຂ້ອຍບໍ່ເຫັນຕອນລົງໄປຍ່ຽວ. ເຂົາຍັງຢູ່ດ້ານໃນສຸດຂອງກະບະ ຕິດກັບແວ່ນທີ່ຂ້ອຍນັ່ງຢູ່. ຂ້ອຍເຫັນແນວນັ້ນເລີຍບອກພໍ່ວ່າ, ພໍ່, ຄົນມາແຕ່ໃສບໍ່ຮູ້ ມາຫຼາຍເລີຍ, ຂຶ້ນມາເທິງລົດເຮົາ. ພໍ່ລອງຫັນໄປເບິ່ງໃສ ຄືບໍ່ເຫັນມີໃຜເລີຍ. ແຕ່ພໍພໍ່ຫັນມາເບິ່ງແວ່ນລົດຊ່ອງທາງຫຼັງ, ພໍ່ຂ້ອຍເຖິງກັບສະດຸ້ງເລີຍ. ຂ້ອຍໄດ້ຍິນສຽງພໍ່ຈົ່ມພຶມພຳວ່າ, ມາແຕ່ໃສຄືຫຼາຍແທ້? ພໍ່ກໍຟ້າວຂັບລົດອອກໄປຈາກບ່ອນນັ້ນທັນທີ. ພໍຜ່ານໄປຮອດວັດທີ່ໃກ້ທີ່ສຸດ, ກໍລ້ຽວເຂົ້າໄປໃນວັດທັນທີ, ຫາກຸຕິຍາພໍ່ທີ່ໃກ້ທີ່ສຸດ ແລ້ວຈອດ ແລ້ວບີບແກ, ແລ້ວຍາພໍ່ກໍອອກມາ. ພໍ່ຂ້ອຍບອກວ່າ, ຊ່ວຍຂ້ານ້ອຍແດ່ຍາພໍ່, ຜີມາຂຶ້ນເຕັມຫຼັງລົດເລີຍ. ພໍ່ເຖົ້າກັບລຸງທີ່ຢູ່ໃນອາການຊຶມໆ ກໍສ່ວງເມົາເລີຍ, ພໍໄດ້ຍິນພໍ່ຂ້ອຍເວົ້າແນວນັ້ນ, ກໍຟ້າວກະໂດດລົງອອກຈາກກະບະຫຼັງລົດ, ແລ່ນເຂົ້າໄປໃນອາລາມວັດເລີຍ. ລວມເຖິງພໍ່ ແລະ ຂ້ອຍນຳ. ຍາພໍ່ຍ່າງມາຖາມວ່າ, ໄປຊວນເຂົາຂຶ້ນລົດມາໄດ້ແນວໃດ? ແລ້ວພໍ່ກໍເລົ່າເຫດການໃຫ້ຍາພໍ່ຟັງ. ແລ້ວເພິ່ນກໍເລີຍເຮັດພິທີກຳສວດມົນຄາຖາປັດເປົ່າສິ່ງບໍ່ດີທີ່ມານຳລົດ. ຫຼັງຈາກສຳເລັດພິທີແລ້ວ, ກໍເອົານ້ຳມົນມາພົມລົດໃຫ້ ແລະ ພົມຫົວໃຫ້ໝົດທຸກຄົນ. ແລະ ໃນຄືນນັ້ນພາກັນກໍບໍ່ກ້າໄປຕໍ່, ເລີຍຂໍນອນໃນວັດນັ້ນເລີຍ. ຕື່ນເຊົ້າມາຍາພໍ່ບອກວ່າ, ພວກພໍ່ອອກຖ້າຢູ່ຕາມວັດ ຫຼື ບ່ອນປ່ຽວໆ, ຖ້າຈະເອີ້ນໃຜຂຶ້ນລົດໃຫ້ຂານຊື່ຜູ້ນັ້ນ, ບໍ່ຢ່າງນັ້ນວິນຍານສຳພະເວສີແຖວນັ້ນເຂົາຈະຄິດວ່າເອີ້ນເຂົາ. ພໍໄດ້ຍິນຍາພໍ່ເວົ້າແບບນັ້ນ, ຂ້ອຍກໍຮູ້ເລີຍວ່າສິ່ງທີ່ຂ້ອຍເຫັນນັ້ນເອີ້ນວ່າວິນຍານ. ແຕ່ໂຊກດີເປັນວິນຍານມາແບບຄົນປົກກະຕິ ແລະ ຍາພໍ່ກໍບອກອີກວ່າ ບ່ອນທີ່ຂ້ອຍລົງໄປຍ່ຽວນັ້ນ ວິນຍານຍັງວົນວຽນຢູ່, ເປັນໂຄ້ງອັນຕະລາຍ, ເຄີຍເກີດອຸບັດຕິເຫດຢູ່ເປັນປະຈຳ ແລະ ຕາຍໂຫງກໍຫຼາຍສົບ.